ຂ້ອຍເມື່ອກ່ອນເລນດຽວ ມາບັດນີ້ສອງເລນແລ້ວພີ່ນ້ອງ ພັດທະນາໄວໄວ. ແຕ່ງທາງກະແຕ່ງຍາມຝົນ ຝົນບໍ່ຕົກກະບໍ່ແຕ່ງ. ເມື່ອກ່ອນນີ້ເລນດຽວພໍໄປໄດ້ມາໄດ້ ຕອນນີ້ສອງເລນ ຈັກໜ່ອຍຊິຮອດສາມເລນແລ້ວທຸກຄົນ. ການແຕ່ງເສັ້ນທາງຢູ່ລາວນີ້ຄືມັກເຮັດແຕ່ຍາມຝົນແທ້ເນາະ ຫຼືວ່າເປັນການປະຢັດງົບປະມານໃນການຫົດນ້ຳບໍທຸກຄົນເນາະ. ທາງປ່ຽນແປງພາຍໃນ 3 ວັນ ມື້ຝົນບໍ່ຕົກກະບໍ່ມາແຕ່ງ ຝົນຕົກແລ້ວມາແຕ່ງ ຄັກຫຼາຍເນາະ. ເບິ່ງເອົາເດີ ເຈົ້າຂອງໂຄງການເດີ ຄວນເຮັດແບບນີ້ບໍ່ເນາະ. ອີ່ຕົນຜູ້ຂັບລົດຂັບລາງໄປໆມາໆແດ່ເດີ ນີ້ ຮີບມາແກ້ໄຂດ່ວນໆແດ່ເດີ. ທາງແບບນີ້ແລ້ວ ຮ້ານຂາຍເຄື່ອງກະມີຈີລີຈອຍລອຍທຸກຄົນເນາະ. ໃຜທີ່ມາທາງນີ້ມາແວ່ອຸດໜູນໄດ້ເດີ ຮ້ານຂອງຕ້ອນຂອງຝາກຈາກອຸດົມໄຊເດີ. ຊ່ວງນີ້ແຂກກະມິດໆເນາະ ທາງກະບໍ່ດີ ເຮັດຈັ່ງໃດເນາະ. ແປງທາງກະເລັ່ງແປງໃສ່ຍາມຝົນ ຕອນອາກາດດີໆບໍ່ມາແປງເນາະ. ບໍ່ຮູ້ວ່າເຂົາເຈົ້າເຮັດຫຍັງ ຫຼືວ່າແມ່ນສູດເຂົາເຈົ້າບໍ່ນີ້. ສູດທີ່ແປງທາງໃຫ້ດີ ແປງທາງໃຫ້ແໜ້ນ ແມ່ນແບບນີ້ບໍ່ພີ່ນ້ອງເນາະ. ຜູ້ມີຄວາມຮູ້ບອກໄດ້ເດີນີ້. ອັນນີ້ໄດ້ສອງເລນໄປລຽບຮ້ອຍແລ້ວເນາະ. ພັດທະນາໄວແທ້ໆເນາະ. ເມື່ອກ່ອນນີ້ໜຶ່ງເລນ ມາບັດນີ້ສອງເລນ ສາມເລນແລ້ວ. ໂອ້ຍ ບໍ່ກ້າອອກຈາກເຮືອນເລີຍ. ຄົນໄປທ່ອງໄປທ່ຽວນີ້ກະບໍ່ກ້າໄປແລ້ວເນາະ. ລົດຕ່ຳນີ້ໄປບໍ່ໄດ້ແລ້ວຕອນນີ້ນະ. ຖ້າອອກເຮືອນນີ້ຕ້ອງໄດ້ໃສ່ເກີບໂບກຢ່າງດຽວທຸກຄົນ. ໃສ່ເກີບອີແຕະນີ້ໄປບໍ່ໄດ້. ໂອ້ຍເນາະ ສູດນີ້ຄັກເນາະ ເຮັດຫົນທາງນະ.